ເອົ້າ ສະບາຍດີຕອນເຊົ້າໆເນາະທຸກຄົນ. ມື້ນີ້ບ່າວພອນພາທຸກຄົນໄປເພາະກະຕ່າຍ ຫຼືວ່າໄລ່ກະຕ່າຍເນາະ ຢູ່ໃນປ່າເນາະ. ເຮົາຊິໄປ ຫຼືວ່າທີມງານເຮົາໄປມື້ນີ້ແມ່ນໄປດ້ວຍກັນສາມຄົນເນາະ. ແຕ່ນີ້ແມ່ນອຸປະກອນເນາະທຸກຄົນເນາະ ທີ່ເຮົາຈະຕ້ອງໄລ່ເປັນໜ່າງເປັນຫຍັງເນາະ. ເຮົາໃສ່ໜ່າງ ໃສ່ໜ່າງທັງໝົດມີຢູ່ສີ່ດ້າງເນາະ. ຍານພາຫະນະໂດຍລົດຈັກເນາະ ເພາະວ່າຫົນທາງມັນຊິຄ່ອນຂ້າງດີຈັກໜ່ອຍເນາະ. ເຮົາໄປກັນທຸກຄົນເນາະ. ເອົາ ໄປກັນເລີຍທຸກຄົນ ໄປເລີຍເນາະ ໄປໂດຍລົດຈັກ ເດີນທາງເນາະ ຈັກເນາະ ຈັກເນາະທຸກຄົນ. ເຮົາມາຮອດຈຸດໝາຍແລ້ວເນາະ ຖືວ່າເຮົາກຽມອຸປະກອນບັດນີ້ເນາະ ຖືວ່າ ຖ້າເຮົາມາໄລ່ຢູ່ໃນຫົວນາຂອງເຂົາເນາະ ເປັນຖຽງນາ ເປັນຖຽງນາຫຍັງ ສອງຄົນເນາະ ເພາະວ່າເຮົາມານຳກັນທັງໝົດສາມຄົນ. ອຸປະກອນເນາະ ນີ້ເນາະ ຖືວ່າເຂດນີ້ແຫຼະເນາະ ທີ່ວ່າເຮົາຕ້ອງໄລ່ເນາະ ແຕ່ວ່າເຮົາຕ້ອງເລາະເບິ່ງທາງ ຫຼືວ່າສັງເກດເບິ່ງກ່ອນເນາະ ວ່າເຮົາຊິກາງໝ່ອງໃດ ວ່າມັນຊິໄປທາງໃດເນາະ. ພວກເຮົາຕ້ອງມາສັງເກດເບິ່ງວ່າມັນທ່ຽວທາງໃດແດ່ເນາະ. ນີ້ແມ່ນຈຸດທີ່ເຮົາຊິເລາະຂີ້ມັນເນາະທຸກຄົນເນາະ ຫຼາຍ ຂີ້ກະຕ່າຍເນາະ. ນີ້ ຖືວ່າມີຫຼາຍສຳລັບຂີ້ກະຕ່າຍເນາະ. ຖືວ່າທີມງານເຮົາຍັງສັງເກດເບິ່ງເນາະ ວ່າເຮົາຊິກາງເປັນ ຖືວ່າເຮົາຄ້ຳໜ່າງຮຽບຮ້ອຍເນາະທຸກຄົນເນາະ. ນີ້ແມ່ນຈຸດທີ່ເຮົາກາງໜ່າງໄປຕາມລ້ອມເລີຍເນາະ ທັງສາມດອນເນາະ. ອັນນັ້ນສາມໜ່າງເຮົາຖືວ່າກາງຮຽບຮ້ອຍແລ້ວ. ສ່ວນຕົວນັ້ນແມ່ນດອນທີ່ເຮົາຕ້ອງໄປໄລ່ເນາະ ທາງແກ່ນັ້ນກ່ອນເນາະ ມາລຸ້ນນຳກັນທຸກຄົນ ເພາະວ່າຕາມທີ່ເຮົາເລາະສັງເກດເບິ່ງຂີ້ມັນເນາະ ເຮົາກາງລັດຫົນທາງເລີຍເນາະ ເຮົາກາງລັດເລີຍ. ນີ້ມັນດ່າງທີສາມເນາະ ທີມງານເຮົາກຳລັງກາງໜ່າງເນາະ. ກາງໄປຕາມເສັ້ນຂອງປ່າເລີຍເນາະ. ນີ້ຖືວ່າແມ່ນນາຍພານເນາະ ນາຍພານເພິ່ນເລີ່ມກາງໜ່າງ ເພິ່ນຍັງເລີ່ມສັງເກດຮອຍມັນແຕ່ລະມື້ວ່າມັນເລາະຢູ່ໃສເນາະ ແຕ່ລະຄືນເນາະ ເພາະມັນຊິເລາະກິນເລີຍກະຕ່າຍເນາະ ເພາະວ່າມັນເປັນທົ່ງແລ້ວນີ້ ມັນມີເປັນດອນ ແລ້ວມີທົ່ງນາເນາະ ຢູ່ຂ້າງໆ ມັນຊິອອກມາກິນຢູ່ໝ່ອງເດີມ ຈຸດທີ່ມັນມີຫຍ້າອ່ອນເນາະ. ເອົາ ທຸກຄົນ ເຮົາເລີ່ມໄປໄລ່ນຳກັນໃໝ່ເນາະ ເຮົາເລີ່ມອອກມາໄລ່ ເຮົາຍ່າງໄປພຸ້ນ ນາຍພານ ເຮົາເລີ່ມເນາະ ເຮົາເລີ່ມຍ່າງມາໄລ່ຈາກດອນ ເພາະວ່າເຮົາໄດ້ກາງໜ່າງໄວ້ຢູ່ໝ່ອງຈຸດທີ່ວ່າເປັນກາງດອນເນາະທຸກຄົນເນາະ ເປັນກາງດອນ. ເຮົາຍ່າງມາທາງນີ້ ເຮົາເລີ່ມມາໄລ່ທາງສົນເນາະ ເຮົາຊິເລີ່ມເປາະເບິ່ງນຳກັນວ່າມັນຊິເປັນແນວໃດ ເຮົາມາສັງເກດເບິ່ງເນາະທຸກຄົນ. ເຮົາໄລ່ຮຽບຮ້ອຍເນາະ ໜ້າເສຍດາຍດອນ ເຮົາບໍ່ທັນລະເປາະດອກ ມັນໄປລີ້ທາງໃດເຮົາບໍ່ທັນລະຮູ້ເນາະ. ເຮົາຊິໄປໄລ່ດອນຕໍ່ໄປທຸກຄົນ. ນີ້ເຮົາມາເລີ່ມດອນທີສອງຕໍ່ເນາະ ເພາະວ່າເຮົາໄລ່ໄປດອນທີໜຶ່ງເຮົາບໍ່ພໍ້ ນີ້ ລົມເລີຍເດີ ເຮົາມາເຕີມກາງໃໝ່ອີກ ດອນໃໝ່ໄປແຕ່ລະຈຸດແຕ່ລະຈຸດ ເພື່ອເຮົາຊິໄລ່ ດອນທີ່ເຮົາຊິໄລ່ແມ່ນເທິງໆເນາະທຸກຄົນເນາະ. ມັນຊິເປັນດອນຢູ່ນີ້ ໝ່ອງເປັນເດີ່ນໝ່ອງເຮົາກາງໜ່າງນີ້ເນາະ ຕອນນັ້ນມັນຊິເປັນດອນ. ເພິ່ນກຳລັງເລີ່ມກາງໜ່າງ ເພາະວ່າເພິ່ນຫາຈຸດທີ່ວ່າມັນເໝາະສົມໄດ້ເນາະ. ໂອ້ ທຸກຄົນ ເຮົາພໍ້ເດ້ ແຕ່ວ່າມັນແຊະອອກທາງຂ້າງທຸກຄົນເນາະ. ເຮົາບໍ່ພໍ້ ເຮົາລັດຢູ່ຕອນນີ້ ບໍ່ພໍ້ທຸກຄົນ ເຮົາບໍ່ພໍ້ທຸກຄົນ ເຮົາບໍ່ພໍ້ ມັນແຊະອອກຂ້າງພຸ້ນ. ມັນແຊະອອກຂ້າງ ເຮົາບໍ່ທັນມັນເນາະ ບໍ່ພໍ້ມັນຊ້ຳ. ໂອ້ ດອນນີ້ພໍ້ສອງໂຕທຸກຄົນ ແຕ່ວ່າບໍ່ໄດ້ມາທາງໜ່າງເລີຍ. ໂອ້ ທຸກຄົນເອີຍ ໜ້າເສຍດາຍເນາະ. ພໍ ໂອ້ຍ ເສຍດາຍທຸກຄົນ ເຮົາບໍ່ພໍ້ມັນ ເພາະວ່າເຮົາມາບາງຢ່າງບໍ່ເຄີຍພໍ້ ສຽງກະຂ້າຢູ່ນະຫັ້ນ ລຸ່ມໝ່ອງເຮົາຍ່າງທາງຕັດມາ ຂ້ອຍເອີ້ນອີ່ພໍ່ເຮົາເດ້ ເຂົາວ່າກະຂ້າໜ້ອຍໜຶ່ງ ເຂົາວ່າອີ່ພໍ່ບໍ່ ໄລ່ມາໄດ້ ໄລ່ອີກ ໄລ່ອີກ ແຕ່ມັນມີຕົວດຽວໄດ້ບາງຢ່າງ ສອງໂຕ ສອງ ໄປ ໄປ ແຂະ ພໍ້ແລ້ວ ຕົວພໍ່ ຕົວພໍ່ ໄປ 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 ຈົນໄລ່ເບິ່ງ ໂອ້ຍ ດຽວແລ້ວ ໂອ້ຍ ຕົວດຽວໄດ ເອົາມາໄລ່ອີກເທື່ອໜຶ່ງ ຢ່າມັນມີຫຼາຍໂຕເນາະ ແຕ່ວ່າມີດອນສອງໂຕໄປເລີຍ. ຊິຍັງຢູ່ໃດເນາະ ນີ້ ໄປທີ່ເດັກເອົາແລ້ວໝົດ ເຈົ້າພັດໂຕ ມັນຈະແມ່ນພໍ່ເອັຟ ພໍ່ໂຕ ເອົາທຸກຄົນ ເຮົາໝານແລ້ວຕອນນີ້ເນາະ ທີມງານເຮົາໝານແລ້ວເນາະ ທີມງານເຮົາໝານແລ້ວ ຖືວ່າດອນທີສາມ ມັນໂຕທີສາມເຮົາຈັ່ງໄດ້ເນາະທຸກຄົນເນາະ. ນາຍພານເດີ ນີ້ນາຍພານເນາະ ນາຍພານສອງທ່ານ ນັ່ງມານັ່ງ ນາຍພານສອງທ່ານເພິ່ນໝານ ຖືວ່າໝານແລ້ວທຸກຄົນມື້ນີ້ເນາະ ຖືວ່າຄຸ້ມຄ່າເນາະທຸກຄົນເນາະ ເອົາ ຖືວ່າໝານ ໝານເນາະທຸກຄົນເນາະ ເຮົາມາຮອດເຮືອນແລ້ວຕອນນີ້ເນາະ ມາເຮືອນເຮົາກຳລັງຄົວເນາະ ນາຍພານເພິ່ນກຳລັງຈັດການ ເຮົາຊິບໍ່ໄດ້ຊອຍຈຸເນາະທຸກຄົນ ໂຕນີ້ເນາະ ເມນູໂຕນີ້ ເພາະວ່າເຮົາໄດ້ແຕ່ເຊົ້າ ມັນຢາກຖືກກິນຈັກໜ້ອຍໜຶ່ງເນາະ ເຮົາຊິເອົາເປັນເຮັດແຕ່ສຸກກິນທຸກຄົນ ຖ່າຍໃກ້ບໍ່ໄດ້ເດ້ນີ້ ຕ້ອງຖ່າຍໃກ້ໆ ມາເລີຍ. ຫຼັງຈາກເຮັດສຳເລັດແລ້ວເນາະທຸກຄົນ ເຮັດແລ້ວ ລາບກະຕ່າຍ ລາບໜຽວ ລາບກະຕ່າຍ ລາບໜຽວຄືຄວາມ ຄຸຍຄັກໆ ພີ່ນ້ອງ ມີຕົວດິບນຳໜ້ອຍໜຶ່ງເນາະ ເພິ່ນບໍ່ໃຫ້ກິນຫຼາຍ ເພິ່ນໃຫ້ກິນໜ້ອຍໜຶ່ງທຸກຄົນ ບໍ່ເປັນຫຍັງ ຕົວນີ້ມັນລາບສຸກ ຕົວນີ້ມັນຕົ້ມເນາະທຸກຄົນເນາະ ເອົາ ເຮົາມາກິນນຳກັນຈັກໜ້ອຍ ເອົາເບິ່ງຂ້ອຍໜ້ອຍຕິ ເຂົ້ານຳກັນເນາະທຸກຄົນເນາະ ງາມ ງາມ ງາມແຫຼະ ລາບໜຽວ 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 ງາມ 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 ຄຸຍຄັກໆເນາະ ລາບໜຽວ ຈຸໜຽວເນາະທຸກຄົນເນາະ ມາ ດັງກໍດັງກໍໄດ້ ຊອຍຈຸເນາະນີ້ເນາະ ຊອຍຈຸ ຈະໄດ້ຊອຍຈຸດິບພີ່ນ້ອງ ຄຳໃຫຍ່ໆພີ່ນ້ອງ ພີ່ນ້ອງ ທຳນີ້ ກິນບໍ່ຂ້ອຍກະ ມາ ມາ ຂາວ ນີ້ໆໆ ເອົາ ເຂົ້ານຳກັນທຸກຄົນ ມາເດີ ມາເດີ ແມ່ ຄຳໃຫຍ່ໆເນາະ ຄັກໆ ຄັກ ຢູ່ກໍໄດ້ມາພໍດີອະ ໂອ້ ຕັບອັນນີ້ກໍໄດ້ ຈະແມ່ນຍັງບໍ່ກິນ ນີ້ເນາະ ໂອ້ຍ ກິນ